ເຮົາມາຕໍ່ EP 2 ທ່ານຜູ້ຊົມ ມສ ນາຄຳເນາະ. ນັກຟ້ອນເພິ່ນຫຼາຍຂະໜາດ ມສ ນາຄຳ ທ່ານຜູ້ຊົມ ມີແຕ່ຜູ້ໜ້າຮັກ ໜ້າຮັກ. ອີຫຍັງ? ເຮົາໄດ້ຫຼາຍກວ່າເຈົ້າອີກ. ຕົບມືໜ່ອຍແມ່ພີ່ນ້ອງ ຕົບມືຊວດໆ. ຈັກ ມສ ຫຍັງທ່ານຜູ້ຊົມ ບໍ່ມີປ້າຍ ບໍ່ມີປ້າຍທ່ານຜູ້ຊົມເອີຍ ບໍ່ຮູ້ຈັກຊື່ເລີຍ ຈັກ ມສ ທາງໃດ. ຟ້ອນສາມຄົນກໍມີພີ່ນ້ອງເອີຍ. ຄັ້ງແລກຂອງປະຫວັດສາດ ຟ້ອນສາມຄົນບາດນີ້. ອົດເກີບເດ້ທ່ານຜູ້ຊົມ. ໂອ້ຍ ຮ້ອນ ຮ້ອນຕີນແທນເດ້ທ່ານຜູ້ຊົມ ຮ້ອນເທົ້າແທນເດ້. ະດີທ່ານຜູ້ຊົມ. ຮ້ອນແດດແທນເດ້ທ່ານຜູ້ຊົມເອີຍ ເກີບກໍບໍ່ໄດ້ໃສ່ ຈັ່ງໃດກໍຊ່ອຍກົດໄລກົດແຊໃຫ້ເພິ່ນແດ່ເດີທ່ານຜູ້ຊົມ ກົດກະຖືບໄລລົວໆໂລດ ກົດໄລໃຫ້ນ້ອງໆນັກຮຽນເພິ່ນພ້ອມເນາະ ຊ່ອຍເປັນກຳລັງໃຈໃຫ້ເພິ່ນແດ່. ຝົນຕົກກະແຂ່ງ ນ້ຳແກ້ງກະລຸຍທ່ານຜູ້ຊົມເອີຍ ແດດປ່ຽງໆຢູ່ກະມາຟ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ແລ້ວກໍຝາກກົດໄລກົດຕິດຕາມໃຫ້ເພິ່ນແດ່ທ່ານຜູ້ຊົມເອີຍ. ສວດໆ ແມ່ພີ່ນ້ອງ ສວດໆ ມາແລ້ວທ່ານຜູ້ຊົມ ມສ ມສ ເຮືອນຫີນ ຫຼື ມສ ດົງໝາກມີ້ຫວານ ມສ ບ້ານເຮືອນຫີນທ່ານຜູ້ຊົມ ມສ ເຮືອນຫີນ. ມຽນມາ. ມີທຸງຫຼາຍປະເທດເນາະ ມາຮ່ວມກັນ. ກຳປູເຈຍ, ລາວ, ສິງກະໂປ, ມາເລເຊຍ, ມາເລເຊຍ. ຟີລິບປິນ, ຟີລິບປິນ. ຫວຽດນາມ, ຫວຽດນາມ. ບຣູໄນດາລຸສຊາລາມ, ໄທແລນ, ແອນ ໄທແລນ. One vision, one identity, one community. ໜຶ່ງວິໄສທັດ ໜຶ່ງເອກະລັກ. ງານນີ້ບໍ່ທຳມະດາເດີ ກຳມະການເດີ ມີຄົນນອກມານຳໄດ໋. ມີຄົນນອກມານຳ ຕ່າງປະເທດ. ອາຊຽນ. ທຸງອາຊຽນ ທຸງອາຊຽນ ທ່ານຜູ້ຊົມ. ໄປແລ້ວ ສວດໆ ນະແມ່. ໂປຍປາຍດອກໄມ້ອີກ. ສວດໆ ແມ່ທ່ານຜູ້ຊົມ. ໄປຕໍ່ກັນ EP 3 ເລີຍທ່ານຜູ້ຊົມເດີ ຄລິບມັນຍາວເກີນ ເລີຍໄປຕໍ່ກັນ EP 3 ພົບພໍ້ກັນໃໝ່ EP 3 ທ່ານຜູ້ຊົມ.